ວິກຕໍຣີ ເອັກ ໂປເກີ ຊິພາມາເບິ່ງແຜນການຖິ້ມໄພ້ທີ່ດີທີ່ສຸດໃນປະຫວັດຕິສາດໂປເກີ. ນັກໂປເກີຝ່າຍຍິງຖືກເຣສມາກັບໄພ້ແອັດດຳອອບສູດ ແລ້ວຂໍນຳໄປເບິ່ງຊື່ໆ ໂດຍທີ່ນັກໂປເກີຝ່າຍຊາຍຖືຄູ່ແອັດໃນມື. ແຟດເປີດອອກມາດຳເກົ້າເທົ່າ ສີ່ບິດສອງໃບ. ນັກໂປເກີຝ່າຍຊາຍເລືອກຊິເຊັກ, ນັກໂປເກີຝ່າຍຍິງກໍເຊັກຄືກັນ ແລະ ໄພ້ເທີນເປີດອອກມາເປັນດຳອີກໃບ. ຕອນນີ້ຝ່າຍຍິງມີສາມດຳແລ້ວ, ຝ່າຍຊາຍເລືອກເຊັກອີກຮອບ, ຝ່າຍຍິງເບັດອອກມາເພື່ອເອົາແວລູຈາກໄພ້ທີ່ອ່ອນກວ່າ. ອີກຝ່າຍຖືຄູ່ແອັດໃນມືກໍຢ້ານຄູ່ດຳໃນບອດຢູ່. ເຮັດໄດ້ຫຼາຍສຸດກໍຄືຂໍໄປເບິ່ງຊື່ໆ ແລ້ວລາວກໍຂໍ ແລ້ວໄພ້ຣິເວີເປີດອອກມາແມ່ນແອັດ. ຕອນນີ້ຝ່າຍຊາຍຕິດຟູເຮົາສາມໝາກແອັດ ແລະ ລາວກໍເລືອກເຊັກແທຣັບ ໃຫ້ອີກຝ່າຍເບັດອອກມາ. ນັກໂປເກີຝ່າຍຍິງມີແອັດດຳ ກໍເທົ່າກັບວ່າເປັນຟູເຮົາດຳສາມໃບ ແລະ ລາວຕ້ອງເລືອກເບັດເພື່ອຕັ້ງເປົ້າກັບໄພ້ທີ່ອ່ອນກວ່າ. ນັກໂປເກີຝ່າຍຊາຍໃຊ້ເວລາຄິດເພື່ອເຮັດໃຫ້ອີກຝ່າຍຄິດວ່າໂຕບໍ່ມີໄພ້ດີ ແລະ ແລ້ວລາວກໍເຣສກັບອໍອິນ. ແລ້ວນັກໂປເກີຝ່າຍຍິງກໍຕື່ນທັນທີ ຢາກຮູ້ຄຳຕອບວ່າມີໄພ້ໃດແດ່ທີ່ລາວແພ້ຢູ່. ຟູເຮົາເອຄວີນກໍຖືວ່າໃຫຍ່ເຕີບ, ຖ້າຄິດແບບງ່າຍໆກໍແພ້ຢູ່ສອງແຮນ, ຄູ່ແອັດໃນມືກັບຄູ່ເທົ່າໃນມື. ແຕ່ຝ່າຍຊາຍກໍຖືວ່າຜິດພາດແຮງ ທີ່ແນມເບິ່ງແຕ່ຄູ່ຕໍ່ສູ້ຈົນຮູ້ສຶກວ່າຢາກໃຫ້ຄໍແຮງ. ແລະ ນັກໂປເກີຝ່າຍຍິງ ຖ້າເລືອກຄໍກໍອາດຊິເສຍ ແລະ ຕົກຮອບໄປເລີຍ. ຖ້າວ່າເປັນນັກຫຼິ້ນທຳມະດາ, ການຄໍເທື່ອນີ້ຖືວ່າບໍ່ຍາກເລີຍ, ແຕ່ວ່າບໍ່ແມ່ນຜູ້ຫຼິ້ນຜູ້ນີ້, ລາວເລືອກມອບ. ເຖິງໄພ້ຊິຊະນະ ຫຼື ແພ້ກໍຕາມ, ລາວເປີດອອກມາໃຫ້ທຸກຄົນເຫັນວ່າລາວມີຟູເຮົາ ແລະ ຝ່າຍຊາຍກໍເປີດຄູ່ແອັດໃນມືໃຫ້ເບິ່ງຄືກັນ ເພື່ອເປັນການໃຫ້ກຽດຝ່າຍຍິງ. ເບິ່ງຈາກສີໜ້າຝ່າຍຍິງ ຄືລາວຮູ້ຢູ່ແລ້ວວ່າໂອກາດຊິແພ້ ແລະ ຕົກຮອບໄປເລີຍນະມີຢູ່ ແລະ ການມອບເທື່ອນີ້ທຸກຄົນເຫັນວ່າເປັນການມອບທີ່ດີທີ່ສຸດ ແລະ ຍາກທີ່ຊິເກີດຂຶ້ນໃນວົງການໂປເກີ. ແລະ ຢ່າລືມກົດຕິດຕາມ ວິກຕໍຣີ ເອັກ ໂປເກີ ເພາະທຸກຄົນຄືຜູ້ຊະນະ.